ສາທາລະນະລັດສັງຄົມນິຍົມຫວຽດນາມ ພັດທະນາການທ່ອງທ່ຽວທີ່ຕິດພັນກັບການກະເສດ. ປັດຈຸບັນການທ່ອງທ່ຽວທີ່ຕິດພັນກັບການກະເສດກຳລັງໄດ້ຮັບຄວາມເອົາໃຈໃສ່ໃນການພັດທະນາຈາກຫຼາຍໜ່ວຍສະຫະກອນແຂວງເກີນເທີ ສາທາລະນະລັດສັງຄົມນິຍົມຫວຽດນາມ. ນັບຈາກທົ່ງນາພັນເຂົ້າ ST25 ເຊິ່ງເປັນແນວພັນເຂົ້າທີ່ມີຄວາມແຊບທີ່ສຸດໃນໂລກ, ປັດຈຸບັນທ້ອງຖິ່ນກຳລັງເປີດການທ່ອງທ່ຽວທີ່ຕິດພັນກັບການກະເສດ, ເອົາປະສົບການການທ່ອງທ່ຽວເດີນທາງມາສະຖານທີ່ດັ່ງກ່າວ. ບໍ່ພຽງແຕ່ໄດ້ທ່ຽວຊົມທົ່ງນາທີ່ສີຂຽວງາມເທົ່ານັ້ນ, ແຕ່ກໍຍັງໄດ້ຮຽນຮູ້ກ່ຽວກັບການຜະລິດເຂົ້າທີ່ແຊບ ແລະ ຫອມຫວນ ແບບມີຄວາມຮັບຜິດຊອບຕໍ່ກັບສະພາບແວດລ້ອມ. ຕົວຢ່າງ, ກຸ່ມສະຫະກອນການກະເສດ 1/5 ຕາແສງ ລຽວຕູ ແຂວງເກີນເທີ ມີເນື້ອທີ່ນາ 46 ເຮັກຕາ ສຳລັບການປູກແນວພັນເຂົ້າ ST25 ແລະ ກໍໄດ້ເປັນໜ່ວຍງານທີ່ຈະເຂົ້າຮ່ວມໂຄງການການທ່ອງທ່ຽວການກະເສດໃນທ້ອງຖິ່ນ. ບັນດາສະມາຊິກໄດ້ຮັບຮູ້ກ່ຽວກັບວິທີການການເຮັດການທ່ອງທ່ຽວທີ່ຕິດພັນກັບການກະເສດ. ນອກຈາກນັ້ນກໍຍັງໄດ້ເປີດໂອກາດໃນການສ້າງລາຍຮັບເພີ່ມຕື່ມໃຫ້ແກ່ຊາວນາ, ພ້ອມທັງເປັນການຂະຫຍາຍອາຊີບການປູກເຂົ້າໃຫ້ມີຄວາມໝັ້ນຄົງກວ່າເກົ່າ. ທ່ານ ເລີມເກືອງ ຫົວໜ້າກຸ່ມສະຫະກອນ 1/5 ໄດ້ໃຫ້ຮູ້ວ່າ ເມື່ອມໍ່ໆມານີ້ ໃນທ້ອງຖິ່ນໄດ້ມີການລົງນາມກັບວິສາຫະກິດກ່ຽວກັບການລົງທຶນໂຄງການການທ່ອງທ່ຽວໄລຍະໜຶ່ງ, ເຊິ່ງຈະໃຊ້ເນື້ອທີ່ແມ່ນ 2 ເຮັກຕາ ເພື່ອສ້າງເຂດທ່ອງທ່ຽວປະສົບການ. ໃນນັ້ນມີສວນປູກຜັກ, ປູກເຂົ້າ ແລະ ໜອງປາ ແລະ ບັນດາສະຖານທີ່ຂາຍອາຫານພື້ນເມືອງ. ສ່ວນໃນອະນາຄົດກໍຄາດວ່າຈະເປີດກວ້າງອອກໄປ 5 ເຖິງ 10 ເຮັກຕາ. ເພື່ອເປັນການສ້າງຄວາມໝັ້ນຄົງໃຫ້ແກ່ໂຄງການວິສາຫະກິດ, ກໍໄດ້ມີການລົງທຶນສ້າງໂຮງງານສີເຂົ້າຢູ່ໃນທ້ອງຖິ່ນ ດ້ວຍອັດຕາການຜະລິດແມ່ນ 20,000 ໂຕນຕໍ່ປີ, ພ້ອມທັງສົມທົບກັບບັນດາວິສາຫະກິດສົ່ງອອກເຂົ້າສານ ເພື່ອຮັບປະກັນທາງອອກເຂົ້າສານໃຫ້ແກ່ຊາວນາຕື່ມອີກ.